ນ້ອງສາຍຝົນຮ້ອງເພງໄດ້ບໍ່ ຮ້ອງກີ້ນີ້? ໃຫ້ຕາຍຊິໃຫ້ນຳບໍ່? ໄດ້ຢູ່. ນີ້ລະ ນີ້ລະຊະ. ໃຫ້ຕາຍຊິໃຫ້ນຳບໍ່? ພີ່ນ້ອງເອີຍເນາະ ເບິ່ງໄປນຳກັນ. ເທີຄືຄົນທີ່ສັນຮັກມາ. ໂອ້ ສຽງໄດ້ຢູ່ໃດ໋. ໃຈຍັງບໍ່ຢາກຈານ້ອງໄປໃສ ຮູ້ບໍ່ນ້ອງຄົນດີ ຊີວິດອ້າຍກະໃຫ້ນ້ອງໄດ້ ຍອມຕາຍແທນນ້ອງໄດ້ອີ່ຫຼີ. ຕອນນີ້ທາງນ້ອງສາຍຝົນເພິ່ນກະກຳລັງເນາະ ພີ່ນ້ອງເນາະ. ໂດຍ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີເນາະ. ກັບມາບັດນີ້ພີ່ນ້ອງ ຢູ່ເຮືອນມັນຕູ້ໂຈ້ຍ ປາໂທ້ ສະບາຍດີບໍ່ແຊນ. ຄືແຕ່ງຕົວຫຼໍ່ແທ້ນ້ອງສາຍຝົນມື້ນີ້? ຮ້ອງເພງ ຮ້ອງເພງດູຫາ. ໂອ້ຍ ບໍ່ເປັນດອກ. ສະບາຍດີເດີບ່າວບຸນເຜີຍເດີ. ໂດຍ ສະບາຍດີເດີຕູ້ເດີ. ໂດຍ ທາງບໍ່ແຊນເພິ່ນນຳ ພີ່ນ້ອງເອີຍເນາະ. ມາໃສນ້ອງສາຍຝົນ? ມາໃສຫວາ? ມາແຕ່ສາກແວັດ. ໂອ້ ມາແຕ່ສາກແວັດ. ທາງວ່າຈິນຮ້ອງເພງ ພີ່ນ້ອງເອີຍເນາະ. ຄລິບກັນນຳມ່ວນແທ້ວະ. ລົງສະຕໍຣີ ກໍຕ້ອງເຟັນໃຫ້ທຳໃຈ ກ່ອນຈະໄມມີກັນ ຂໍວັນເວລາໃຫ້ອ້າຍ. ພໍຂ້ອຍເບິ່ງນີ້ກໍຕ່ອຍທີ່ຂ້ອຍເລີດເປັນກ່ອນ. ຫາກເຂົາເຮັດໃຫ້ເຈົ້າຜິດຫວັງ ອ້າຍກະຍັງຄົງເປັນແຮງໃຈ ຂໍໄດ້ໄໝ ຢ່າບລັອກເຟສອ້າຍເດີຫຼາ. ວັນນີ້ສຽງດີ ຂໍໄດ້ໄໝ ຢ່າບລັອກ ສຽງດີບໍ່ນ້ອງສາຍຝົນ? ອ້າຍເດີຫຼາ. ສຸດຍອດ ສຽງດີ. ເອົາກະປ໋ອງມາ ເອົາອີກ ກອງຕອງຕ່ອຍຕອງ ກອງກະຕີເປັນທີ່ວ່າ ຂອງເພງຄຳຂໍ ຄອດເພງຄຳຂໍ. ປ້າ ວ່າຈິດເກັ່ງດີເດ້ພີ່ນ້ອງ ເກັ່ງເນາະ. ໂອ້ ເອົາ ມີຂ້ອຍກະເບິ່ງ ເພິ່ນກຳລັງຮ້ອງເພງ ເບິ່ງຊື່ເດ້ຂ້ອຍ. ເອົາ ຈະຕ້ອງຮຽນຕົວນີ້ກ່ອນ. ນ້ອງສາຍຝົນເພິ່ນກະເບິ່ງນຳ ຄືວ່າເຈົ້າຈະເປັນເພງຫຍັງບໍ່ແຊນ? ເຈົ້າຈະເປັນເພງຫຍັງ ແລ້ວເຈົ້າມາເບິ່ງຄອດມັນ ແລ້ວກະເຈົ້າກະມາວ່າ ໂອ້ ມັນມີຄອດ A ເຈົ້າກະ ໂອ້ ຄອດ A ມັນຈັບແນວນີ້ເນາະ. ມັນມີຄອດນີ້ນຳແດ່ ເຈົ້າກະມີນຳແດ່ແບບນີ້ຫັ້ນນະ. ບໍ່ຮູ້ເນາະ ຄອດກໍຄອດ ແຕ່ວ່າຄອດເພງສະເພາະບັດບໍ່ຄືກັນເນາະ. ຄືໜ້າຄືເຈັບທ້ອງແທ້. ສະບາຍດີເດີ. ໂດຍ ສະບາຍດີ. ມັນໄດ້ເຂົ້າຫ້ອງນ້ຳບໍ່? ແມ່ນດີເສຍເນາະ. ເກັບເງິນກະຄ່າຫ້ອງນ້ຳເດີ. 10,000 ວ່າໃຫ້ໄປຕິ. ສະບາຍດີ. ສະບາຍດີ ສະບາຍດີເນາະ.ຖ້າອັນນັ້ນເນາະ ຖ້າອັນນັ້ນບໍ່? ຖ້າຊ່າງ ນັ້ນເດ້ຊ່າງເພິ່ນ ມາແລ້ວ ຢູ່ພຸ້ນ ເພິ່ນບໍ່ຮູ້ວ່າຊິຈະມາ. ອ້າວ ຊ່າງເພິ່ນບໍ່ຮູ້ບໍ່ມື້ນີ້? ເອີ້ນດູຫາ ບໍ່ທັນ. ບໍ່ເພງກັນນະ ຕາມເພື່ອກອບ ດີໄດ້ບໍ່ເພງ ຕາເລີຍໄປ ຈະເລີຍໄປນະເນຍກໍ ໃຊ່ຊ່າງເພິ່ນຢູ່ໃສນະ? ໂອ້ ທັງໝົດສາມຄົນນະ. ເພິ່ນບໍ່ຮູ້ວ່າທີມງານມາເນາະ. ດຽວທາງນ້ອງສາຍຝົນເພິ່ນກຳລັງໄປຕາມຊ່າງຢູ່ພີ່ນ້ອງເນາະ ເພາະວ່າເພິ່ນຊິມາເຄິ່ງຊາຍຕັ້ງເສົາບໍ່ພີ່ນ້ອງເອີຍເນາະ. ທາງມານາເອງກໍຍັງບໍ່ຮູ້ ດຽວລໍທາງຊ່າງເພິ່ນມາກ່ອນ. ນ້ອງສາຍຝົນກຳລັງໄປຕາມຢູ່ວ່າຊັ້ນເນາະ. ດຽວທາງເຮົາກໍຊິມາໂອ້ລົມກັບທີມງານເຮົານີ້ແຫຼະພີ່ນ້ອງເອີຍ. ມາຮ້ອງເພງດິນຕິ ຮ້ອງເພງດິນ. ໂອ້ ຍັງບໍ່ທັນໄດ້ມາເນາະ ຫາກມື້ນີ້ນະ ຊ່າງເພິ່ນຊິມາ ເນາະ. ຊ່າງເພິ່ນມາແລ້ວບໍ່ນີ້ບໍ່? ຖ້າໄລຟ໌ສົດບໍ່? ຮະ? ຖ່າຍຄລິບໄວ້ເນາະ. າງຄືວ່າຊ່າງບໍ່? ຊ່າງມາຫັ້ນແຫຼະ. ແມ່ນ ຊ່າງມາຜູ້ດຽວ. ເຫັນວ່າຊ່າງບໍ່? ຍັງສາມຄົນ. ນີ້ລະເນາະ ມາແລ້ວ ມານີ້ເພິ່ນຊິເຮັດຫຍັງບໍ່? ມາກໍມີແຕ່ ກ່ອນເຈົ້າຊິຕາຍ ຊິໃຫ້ ຖາມກັນໄວ້ນະ ມີແຕ່ຄືກະກຽມແລ້ວ ຄືເອົາມາຄົບເບິດແລ້ວເດ້. ຕັ້ງເສົາເພິ່ນຊິຍັງບໍ່ຕູ້ມື້ນີ້. ບໍ່ຕ້ອງ ເຮົາເຄິ່ງສະຖານທີ່ໄວ້ກ່ອນ ເຄິ່ງເສົາໄວ້ກ່ອນແຫຼະ ຫາມື້ໃດ ມື້ຈົບມື້ງາມແຫຼະ ຊິໄດ້ຍົກເສົາຂຶ້ນ. ເຮົາຕ້ອງຈັດສະຖານທີ່ກ່ອນ. ເອົາ ຈັດສະຖານທີ່ກ່ອນມື້ນີ້. ເຄິ່ງເສົານະ. ຈັດບ່ອນເຄິ່ງ ເພາະວ່າເຄື່ອງເຮົາມາເບິດແລ້ວ. ເພາະວ່າປູນແດງກໍເລີຍເອົາເດ້ມື້ເຊົ້ານີ້. ແລ້ວກໍຫາມື້ຫາຍາມ ພາກພະລານພຸ້ນຕິ. ເລີຍຂົວພະລານໄປພຸ້ນ ບັກໄກໆໜຶ່ງ. ເຄິ່ງເສົາຂຸດຂຸມນະ ຂຸດຂຸມເສົາແລ້ວເນາະ. ເຮົາວັດໄວ້ວ່າມັນເທົ່ານີ້ແມັດ ເທົ່ານັ້ນແມັດນະ. ຊ່າງເພິ່ນກະກຽມເລີຍ ເອົາແມ່ນວ່າ ແຕ່ວ່າແນວນັ້ນແຫຼະ ເພາະວ່າມື້ເຮົາກະກຽມສະຖານທີ່ໄວ້ແລ້ວ ກໍມີແຕ່ຫາມື້ຫາວັນ ຍົກຍໍເສົາຂຶ້ນ ດຳເນີນການໄດ້ນະບາດນີ້ ເພາະວ່າ ມາໝູ່ຄູ່ແລ້ວບາດນີ້ ຢ້ານ ເພາະວ່າຊິເຈາະຍາມຝົນຍາມຟ້າ. ຂຶ້ນເຮືອນໃໝ່ມາແລ້ວບໍ່? ຂຶ້ນເຮືອນຕູ້ໂຈຍມາແລ້ວບໍ່? ຜູ້ແຂກຢູ່ກາ ບ່າວແຊນກໍບໍ່ໄດ້ມາ ບ່າວເຟີຍກໍບໍ່ໄດ້ມາ ຜູ້ແຂກຢູ່ກາ ຢູ່ກໍບໍ່ເຫັນມາເລີຍ. ໃຜມາເຊີນ ເຈົ້າມາເນາະ ຜູ້ແຂກເນາະ. ຜູ້ແຂກເຮົາຍັງບໍ່ໄດ້ມາເດ້. ບໍ່ ບ່າວອັນນັ້ນ ບ່າວກີຕາ ມາພີ້ກໍໄດ້ ມານັ່ງພີ້ກໍໄດ້ ໄດ້ກໍຈັ່ງເອົາອອກມາຫ້ອງນ້ຳກ່ອນ. ມາເວົ້າກັນ ປັບດິນປັບຫຍັງ. ຮະ? ວ່າປັບດິນ ປັບດິນ ເຊັກເບິ່ງເດ້ ວົງໃດຈັງຊັ້ນຈັ່ງຊີ້ເນາະ. ຊ່າງເພິ່ນບໍ່ນະ? ຕາລະແມັດ ຕາລະແມັດເດ້ ໃຊ້ສາກ. ເອົ້າ ໃຫ້ນ້ອງສາຍຝົນຫຼິ້ນບັດນີ້ ຫຼິ້ນເດ້ສາຍຝົນ. ນ້ອງສາຍຝົນຮ້ອງເພງໄດ້ບໍ່ ຮ້ອງກີ້ນີ້? ໃຫ້ຕາຍຊິໃຫ້ນຳບໍ່? ໄດ້ຢູ່. ຫຼິ້ນລະ ຫຼິ້ນລະຊະ. ໃຫ້ຕາຍຊິໃຫ້ນຳບໍ່? ເອົາລອງດູ. ໄດ້ບໍ່? ໃຫ້ຕາຍຊິໃຫ້ນຳບໍ່? ມາ. ນ້ອງສາຍຝົນຮ້ອງໄດ້ບໍ່? ຕາຍຊິໃຫ້ນຳບໍ່ ແມ່ນບໍ່? ໃຫ້ຕາຍຊິໃຫ້ນຳບໍ່ ບໍ່? ງາມ ກອດແຂນ ພີ່ນ້ອງເນາະ ໃຫ້ນຳບໍ່? ບ່າວຈິດເປັນຄົນຫຼິ້ນ ນ້ອງສາຍຝົນເປັນຄົນຮ້ອງບາດນີ້. ເອົາລອງເບິ່ງຈັງຫວະ. ບໍ່ຕິດດອກ ເຮົາເສບສົດ. ບໍ່ຕິດ ເສບສົດ. ໃຫ້ຕາຍຊິໃຫ້ນຳບໍ່ ກີ້ນີ້ນະ? ແມ່ນ. ຂຶ້ນກ່ອນບໍ່? ແຕ່ຈະຮ້ອງນຳເດີ. ໂດຍ. ແຈ້ງຢູ່ບໍ່ວ່າຊັ້ນນະ? ແຈ້ງຢູ່ ແຈ້ງຢູ່. ພີ່ນ້ອງເອີຍເນາະ ເບິ່ງໄປນຳກັນ. ເທີຄືຄົນທີ່ສັນຮັກມາ. ໂອ້ ສຽງໄດ້ຢູ່ໃດ໋. ໃຈຍັງບໍ່ຢາກຈາກນ້ອງໄປໃສ ຮູ້ບໍ່ນ້ອງຄົນດີ ຊີວິດອ້າຍກະໃຫ້ນ້ອງໄດ້ ຍອມຕາຍແທນນ້ອງໄດ້ອີ່ຫຼີ. ເອົາ ເກັ່ງ ເກັ່ງບໍ່? ບໍ່ໄດ້ກິນບໍ່ໄດ້ປານໃດເນາະ. ບໍ່ຈິດຫຼິ້ນນຳບໍ່ທັນເນາະ. ໄປຕັ້ງໃຫ້ລ້າງຫ້ອງກ່ອນ. ເປັນຫຍັງວະນີ້ ເປັນຫຍັງວະ ນີ້ແຫຼະ. ບໍ່ ມັນຈົບເລີຍກີ້ນີ້ເນາະ ເອົາເພງໃໝ່ແລ້ວເນາະ ເພງໃໝ່ແລ້ວ. ເອົາ ລາວຮ້ອງເພງໃດເປັນແນ່ນ້ອງສາຍຝົນ? ເພງໃດບັດນີ້? ເພງເກົ່າບໍ່? ບໍ່ເປັນ ເປັນແຕ່ເພງດຽວ. ເປັນແຕ່ເພງດຽວ. ເຈັບຄໍ ເຈັບຄໍ. ດຽວຂ້ອຍຊິເປີດອັນນີ້ກ່ອນເດີ ເສບສົດຫັ້ນນະ. ເອົາມາຕິດລິຂະສິດເດ້ເນາະ. ອ້າຍມີເຫດຜົນ. ໂອ້ ອ້າຍມີເຫດຜົນບັດ. ເອົາ ອ້າຍມີເຫດຜົນ. ເປັນບັດນີ້. ເອົາເບິ່ງເຂົ້າເທື່ອ. ມີເຫດຜົນ. ໄດ້ໃຫ້ວ່າຄຳຫຼິ້ນໃຫ້ນະ. ໄດ້ກໍໄດ້ຄັບ ອ້າຍມີເຫດຜົນ. ຄອດເພງອ້າຍມີເຫດຜົນ. ມາຂຶ້ນ ຂຶ້ນກ່ອນ ມາຈັ່ງໃດ ລືມແລ້ວ ເຄີຍຮ້ອງເລີຍ. ແປກແທ້ມາ. ຄືແປກຕິ. ບໍ່ເຫັນທ່ຽວສອງມື້ເລີຍ ໄປສາຍທາງຂະໜາດ. ແມ່ນບໍ່ ຫາກະມາເດ້ ຫາກະມາມື້ນີ້ ຫາກະມາມື້ນີ້. ແມ່ນໆ. ອໍ. ມັນຄືລົດ ຄືລົດບໍ່? ເຫັນມື້ວານນີ້ ມື້ວານນີ້ກໍແມ່ນ ເອີ ກໍມາແລ້ວ ເອີ ມື້ວານ ແຕ່ມື້ວານນີ້ເນາະ ເອີ ວານນີ້ກໍມາແລ້ວ ນັ້ນລະວະ ແມ່ນໆ ຊາຍນີ້ບໍ່ມີໃຜລົດ ບໍ່ມີໃຜມີແນວວ່າ ເຈົ້າຈະໄດ້ຊິດໄດ້ເນາະ ຊິດເຮົາເປີດ ເບິ່ງດູສັນຍານມີບໍ່ນີ້ ເປັນຫຍັງສັນຍານ ລັກສັນຍານບໍ່? ລັກສັນຍານ ລັກເຄືອຂ່າຍ ຈັກນາທີນີ້ຄຳວ່າບໍ່ລົງ ບ່າວບຸນເຄີຍປ່ອຍລົງຢູ່ບໍ່? ລັກສັນຍານບລູທູດຢູ່ໃນນີ້ ໂອ້ຍ ປ່ອຍແລ້ວ ໄດ້ຢູ່ບໍ່? ໃສ່ໃນແຍງແລ້ວກໍເອົາໄມ້ກາດຂຶ້ນ ຂຶ້ນໄປນັ່ງເລີຍ ໃຫ້ຂຶ້ນໄປ ເຂົາອັນເຂົາວ່າ ໂອ້ ຂຶ້ນໄປນັ່ງເທິງພຸ້ນເລີຍ. ໄດ້ບໍ່ບັດນີ້ ການບໍ່ ການໄດ້ບໍ່ເນາະ ໄປ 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 ນີ້ຈອມຍຸດແລ້ວ ລີລາຂອງເພິ່ນນີ້ບໍ່ທຳມະດາເດ້ ນີ້ຈອມຍຸດເດ້ຕິ ຕາປັບຈ້າເດ້ພີ່ນ້ອງ ແຫຼະເນາະພີ່ນ້ອງເອີຍ ຍັງໆ ຈັກໜ້ອຍ ຈັກໜ້ອຍ ມື້ນີ້ອັນນັ້ນກ່ອນບໍ່ວ່າຊັ້ນ ອັນນັ້ນໄດ້ຊື້ມື້ນີ້ເນາະ ແລ້ວກໍມາສາມມື້ຫ້າວັນແລ້ວກໍເນາະ ໄວ້ກ່ອນ ໄວ້ ເພາະວ່າດຽວນີ້ຊ່າງເພິ່ນຢາກຮູ້ແຕ່ລາຄານະ ລາຄາ ແລ້ວ ເອົາລາຄາກໍວ່ານັ້ນນະບໍ່ ຍັງບໍ່ໄດ້ຕົກລົງກັນບໍ່ຊະລາຄາ ບໍ່ໄດ້ຍິນລາວຖາມກີ້ນີ້ວ່າ ເວົ້າໃສ່ລາວເທົ່ານັ້ນເທົ່ານັ້ນລາວວ່າ ລາຄານະແມ່ນ ແລ້ວກໍເອົາກັນນະ ເອົາ ເປັນໃດນ້ອງສາຍຝົນ ມື້ຄືນນອນຫຼັບຝັນດີບໍ່? ບໍ່ໄດ້ຝັນຫຍັງ ບໍ່ໄດ້ຝັນຫຍັງ ໂດຍ ຄັນເພິ່ນໄປ ເພິ່ນຊິໄປຢູ່ບ້ານນັ້ນນະ ບ້ານນ້ອງເວີຍນະ ໄປບໍ່ມື້ນີ້? ມື້ນີ້ບໍ່? ແມ່ນ ຄືຊິບໍ່ໄດ້ໄປລະ ຊິບໍ່ໄດ້ໄປບໍ່? ຊິໄປໃສລະ? ຍັງຊິເຮັດວຽກຢູ່ນັ້ນນີ້ ໂອ້ ເຮັດວຽກຢູ່ນີ້ ແລ້ວຊິບໍ່ໄດ້ໄປ ຍັງຊິຕັກຫີນນັ້ນນະ ມາກອງໄວ້ບ່ອນດຽວນີ້ ເອີ ເພາະເຂົາຊິຕັ້ງເຮືອນນັ້ນນະຕິ ໄດ້ສ້າງມາ ມາແລ້ວບໍ່? ບັນຍາກາດຕອນນີ້ທາງບ່າວນາເອງກໍຍັງຢູ່ບ້ານປະຕູໂຈຢູ່ເດີພີ່ນ້ອງເດີເນາະ ພຸ້ນແຫຼະ ຈົບຈາກເຮືອນປະຕູໂຈກໍຊິພາ FC ໄປຫານ້ອງເບີຍເພິ່ນຄືເກົ່າເນາະພີ່ນ້ອງເນາະ ຈັ່ງໃດກໍຕິດຕາມເບິ່ງຊົມໄປນຳກັນເນາະພີ່ນ້ອງເນາະ. ຕອນນີ້ທາງຊ່າງເພິ່ນກໍກຳລັງ ພີ່ນ້ອງເອີຍ ກຳລັງຊິມາເຄິ່ງຕັ້ງເສົາເຮືອນ ຫຼືວ່າເຮືອນນ້ອງສາຍຝົນເນາະພີ່ນ້ອງເນາະ. ສະບາຍດີ ໂດຍ ສະບາຍດີເນາະ. ຖືວ່າຍັງບໍ່ຫຼາຍປານໃດ ໄປຢູ່ດອກ ເອີ ແມ່ນ ໄວ້ບ່ອນດຽວ ເອີ ກອງໄວ້ບ່ອນດຽວເພິ່ນກໍດີ ເພາະວ່າເພິ່ນຊິຕັ້ງຢູ່ນີ້ແລ້ວເນາະ ເອີ ຢ້ານມັນເກະກະ ແມ່ນ ຊ່າງເພິ່ນ. ອັນບອກຄຳມານີ້ແຫຼະ ບອກຄຳນະ. ໂອ້ຍ ໃສ່ບໍ່ໄດ້ຊ້ຳເນາະ ຈັບກ້ອງໃຫ້ຊ້ຳນີ້ ເອົາຊ່ອຍພີ່ນ້ອງເອີຍ ໄປຊຸບກ້ອງໃຫ້ທາງນ້ອງສາຍຝົນເບິ່ງ ຈັບກ້ອງໃຫ້ຊ້ຳ ເຮັດໄປບັດ. ນນີ້ທາງນ້ອງສາຍຝົນເພິ່ນກໍກຳລັງເນາະ ພີ່ນ້ອງເນາະ. ເພິ່ນຕັກແຮ່ ພີ່ນ້ອງເນາະ ຕັກແຮ່ໜ້ອຍໜຶ່ງ ເພາະວ່າຢ້ານມັນເກະກະ ເຂົາເຈົ້າຊິເຄິງເນາະ ພີ່ນ້ອງເນາະ. ຈັ່ງໃດກະ ປະມານສີ່ລົດເນາະ ເນາະ. ໂດຍ. ສີ່ລົດກະເບິດ. ຄັນແດດຍັງລົມ ຄັນແດດອ້າວນີ້ບໍ່ໄຫວເດ້ເນາະ. ສີ່ລໍ້ກໍເມື່ອຍເຕີບເດ້ ສີ່ລໍ້ ສີ່ລໍ້ນີ້ກໍບໍ່ໄດ້ເດ້ ຄັນບໍ່ລົມນີ້ເນາະ. ໂດຍ ໂດຍ. ເອົາ ສູ້ໆ ສູ້ໆ ຈັ່ງນັ້ນກໍ ແຕ່ມີເຂົາເຈົ້າມາຕັ້ງກໍຢູ່ ເພາະວ່ານີ້ພີ່ນ້ອງເສົາກໍມາແລ້ວເນາະ. ຊ່າງເພິ່ນກໍມາແລ້ວ ເຫຼືອສາມຄົນ. ຊ່າງໃນບ້ານນີ້ບໍ່ນ້ອງ? ຊ່າງ ພວກບ້ານໃຕ້. ໂດຍ ໂດຍ. ຕົວຊາຍນີ້ກໍຕັກແຕ່ແຮ່ ແຕ່ວ່ານ້ອງບໍ່ ຊາຍໄປຕັກໄດ້ນະ ຊາຍເບິດໄດ້ ໃສ່ເລີຍ. ໃສ່ເລີຍ ເທີມກັນເລີຍບັດນີ້. ໂດຍ ໝົດແລ້ວເຄິ່ງເອົາເນາະ. ເອີ ເຄິ່ງເອົາ. ຫາແນວຕອກ ກິນກໍຢູ່ໄທ. ສາມລໍ້ແລ້ວ. ເອົາ ສູ້ໆ ນ້ອງສາຍຝົນ ສູ້ໆ ສູ້ໆ ຊິເບິດລະ. ນີ້ເນາະ ໃກ້ຊິເບິດລະ ເພາະວ່າດຽວມັນຊິເກະກະທາງຊ່າງເພິ່ນ. ບໍ່ເບິດນີ້ກະທາງຊ່າງເພິ່ນເທິງເລີຍ ເທິງທຸກຂຸມເລີຍ. ຫຼາຍເຕີບເດ້ເນາະ. ນີ້ທາງມານະອີກກໍຊິໄດ້ຂໍຈົບຄລິບໄປກ່ອນເດີພີ່ນ້ອງເອີຍເນາະ. ຈັ່ງໃດກໍເປັນກຳລັງໃຈໃຫ້ທາງທີມງານບ່າວນາຍເນາະພີ່ນ້ອງເນາະ. ກ່ອນອື່ນກໍ ທາງມານາເອງກາບຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທີ່ເຂົ້າມາຮັບມາຊົມພີ່ນ້ອງເນາະ ຊິໜ້ອຍຊິຫຼາຍ ທາງມານາເອງກະຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມໃຫ້ທາງບ່າວຊຽງນາພີ່ນ້ອງເອີຍເນາະ. ຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນຢູ່ດີມີແຮງເດີພີ່ນ້ອງເດີເນາະ. ທາງມານາເອງກະຂໍລາພີ່ລານ້ອງໄປກ່ອນພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ໂດຍ ໂດຍ.